ໂອເຄ ສະບາຍດີທຸກຄົນ, ມື້ນີ້ແຊນດີຈະມາສອນວິທີຝາກເງິນເຂົ້າໂບຣກເກີ HFM ຜ່ານ QR code. ກ່ອນອື່ນກໍໄປເບິ່ງທີ່ຂີດສາມຂີດກ່ອນເນາະ, ຂ້າງຂວາ ຈະມີປຸ່ມຝາກເງິນ ເຫັນບໍ່? ຂ້າງຊ້າຍ. ມັນເຂົ້າມາແບບນີ້ແລ້ວ ໃຫ້ສັງເກດເບິ່ງທີ່ My HFM Wallet ເຮົາຊິຈະເຕີມເຂົ້າບ່ອນນີ້ ແລະ ເລືອກເປັນ Bank Transfer ເຮົາຈະເຕີມຜ່ານທະນາຄານ ເວົ້າງ່າຍໆ. ເມື່ອເຂົ້າມາຕົວນີ້ແລ້ວ ໃຫ້ສັງເກດທີ່ QR Banking ເລືອກຕົວນີ້ເລີຍ. ຈາກນັ້ນເລື່ອນລຸ່ມລົງມາ ຈະເຫັນວ່າໃຫ້ໃສ່ສະກຸນເງິນກີບ ແລະ ສ່ວນ Amount ນີ້ກໍຄືເລດຂອງລາຄາວ່າ ໜຶ່ງຫຼຽນມັນຖືກເທົ່າໃດຂອງເງິນກີບ ມັນຈະຖືກຢູ່ 22 ເຮົາຈະສາມາດ ຊິວ່າຈັ່ງໃດ ສາມາດໃສ່ຈຳນວນເງິນ ແລະ ເບິ່ງທີ່ Amount ວ່າມັນຖືກເທົ່າໃດຈັກຫຼຽນຫັ້ນນະ ສາມາດຂຽນໃສ່ໄດ້ຕາມຈຳນວນທີ່ເຮົາກົດຫັ້ນແຫຼະ ມັນຈະສະແດງຂຶ້ນມາວ່າ ເທົ່ານີ້ ລາຄາເທົ່ານີ້ ຈຳນວນເງິນເທົ່ານີ້ 75 ຫຼຽນ ຈັ່ງຊັ້ນຈັ່ງຊີ້ ສາມາດກົດໄດ້ວ່າເຮົາຈະເຕີມເຂົ້າຈັກຫຼຽນ. ໂອເຄ ຖ້າວ່າແນ່ໃຈແລ້ວກໍໃຫ້ກົດປຸ່ມສີຂຽວ ຖ້າວ່າຈະເຕີມເງິນເຂົ້າ ຕ່ຳສຸດແມ່ນ 110,000 ແມັກຊິມັມກໍສູງສຸດກໍ200 ລໍຖ້າ ມັນຈະມີຊ່ອງທາງການເຕີມເງິນ ກໍມີຫຼາຍທະນາຄານຢູ່ ເຮົາຈະເລືອກເປັນ BCEL ແລະ ກົດທີ່ Pay. ຖ້າມັນເຂົ້າມາໜ້ານີ້ ໃຫ້ທຸກຄົນ ແຄັບເອົາ QR ໄວ້ ຫຼືວ່າດາວໂຫຼດເອົາກໍໄດ້ ແລ້ວໄປທີ່ BCEL ແລະສະແກນຂອງ QR ຕົວນີ້ແຫຼະ ໂອນໃຫ້ເຂົາ ໃຫ້ຂຽນຄຳວ່າຄ່າເຄື່ອງເດີ. ເວລາໃສ່ຈຳນວນເງິນໃນນີ້ ໃຫ້ມັນຕົງກັນກັບສິ່ງທີ່ເຮົາກົດຕອນເຮົາໂອນໃນເວັບຂອງໂບຣກເກີ ໃຫ້ມັນຖືກຄືກັນ ໃຫ້ຈຳນວນເງິນມັນຕົງກັນຫັ້ນນະ. ບໍ່ແມ່ນວ່າໃສ່ໃນຫັ້ນ2 ລ້ານ ໃສ່ໃນນີ້ລ້ານໜຶ່ງ ມັນກໍຈະບໍ່ຄ່ອຍໄປ. ສ່ວນໜ້ານີ້ກໍໃຫ້ຂຽນວ່າຄ່າເຄື່ອງ. ໂອນແລ້ວຢ່າລືມແຄັບໄວ້ເປັນຫຼັກຖານເດີທຸກຄົນ, ບາງທີມັນອາດເງິນບໍ່ເຂົ້າກໍເປັນໄດ້. ລໍຖ້າປະມານ ໜ້າຈະ10 ນາທີ ຫຼື 15 ນາທີນີ້ແຫຼະ ແລະ ມາຣີເຟຣຊເບິ່ງວ່າເງິນເຂົ້າແລ້ວບໍ່. ໂອເຄ ຕອນນີ້ກະເງິນເຂົ້າແລ້ວເນາະ, ກໍຊິໃຊ້ເວລາປະມານໜຶ່ງ. ເຮົາສັງເກດເບິ່ງທີ່ວໍເລັດຂອງເຮົາ, ຕອນນີ້ເງິນຂອງເຮົາມັນກໍເພີ່ມຂຶ້ນເປັນ95 ຫຼຽນ. ຕອນນີ້ຈະມາຖອນເງິນໃຫ້ເບິ່ງເນາະວ່າ ວິທີຖອນສຳລັບຜູ້ໃດເທຣດໄດ້ກຳໄລ ຫຼືວ່າຢາກຖອນວ່າ ຖອນຜ່ານທາງໃດມັນຈະໄດ້ກຳໄລດີ ກະແຊນດີຈະແນະນຳວ່າຖອນຜ່ານຄຣິບໂຕເນາະ. ເປັນຫຍັງຄືໃຫ້ຖອນຜ່ານຄຣິບໂຕ ກະມັນຊິໄດ້ເລດລາຄາດີ ແລະ ເລືອກບັນຊີຖອນ ກໍຄືກົດເຂົ້າມາທີ່ Withdraw ແລ້ວມາເລືອກ Crypto Payment. ຈາກນັ້ນໃຫ້ເລືອກຈຳນວນເງິນທີ່ເຮົາເບິ່ງມາບາງຢ່າງ ມັນຖືກລາຄາຢູ່95.93 ແມ່ນບໍ່? ແລ້ວເຮົາມາເລືອກເສັ້ນທາງທີ່ເຮົາຈະໂອນໄປເປັນ TRC20 ມັນເປັນຂອງ USDT TRC20 ຂອງ USD ຫັ້ນລະ. ແລະ ຕົວນີ້ກະທີ່ຢູ່ address ກໍຄືທີ່ຢູ່ ເຮົາຈະໄປເອົາຢູ່ທີ່ Binance ເຂົ້າມາທີ່ Binance ເຂົ້າມາທີ່ Wallet ປຸ່ມລຸ່ມສຸດຂ້າງຂວາ. ແລະເລືອກຕົວນີ້ Deposit ເລືອກເປັນ USDT ແລະກະເລືອກເປັນ TRON TRC20 Network ເປັນ TRON TRC20 ເດີທຸກຄົນ ແລະໃຫ້ຄັດລອກຊ່ອງທີສອງນີ້ໄປວາງໃສ່ທີ່ຢູ່ address ຂອງເວັບຕົວນີ້ ແລ້ວກະວາງໃສ່ບ່ອນນີ້. ຫຼັງຈາກນັ້ນກະໃຊ້ນິ້ວມືຂ້າງຊ້າຍກົດໄປທີ່ Withdraw. ເມື່ອຮອດຂັ້ນຕອນນີ້ຈະມີລະຫັດສົ່ງໄປທີ່ອີເມວຂອງເຮົາ, ເຮົາກໍເຂົ້າໄປເອົາລະຫັດມາໃສ່. ເຂົ້າມາແບບນີ້ໃຫ້ເລື່ອນລົງສຸດເດີ ລະຫັດມັນຢູ່ລຸ່ມສຸດ ເພາະວ່າບ່ອນນີ້ມັນເຄີຍສົ່ງມາຫຼາຍເທື່ອແລ້ວ. ເລື່ອນລົງລຸ່ມສຸດຈະເຫັນລະຫັດ ເຫັນບໍ່? ນີ້ແຫຼະລະຫັດປັດຈຸບັນຂອງເຮົາ. ບາງຄົນອາດກົດຜິດ ໂອ້ຍ ກົດຖືກ ກົດຖືກ ກໍໝັ້ນໃຈໃນຕົວເອງ ສຸດທ້າຍມັນກົດຜິດ. ວາງ ແລ້ວກະມັນຢູ່ລຸ່ມຂວາມືກໍ Submit ລໍຖ້າ. ໂອເຄ ໜ້າປະມານນີ້ກໍຖືວ່າສຳເລັດແລ້ວ. ມັນຈະມີປຸ່ມສີຟ້າຂຶ້ນດອກແຫຼະ ກໍລໍຖ້າ ກໍໃຊ້ເວລາດົນເຕີບຢູ່ໃດ໋ ເພື່ອຊິໄປຮອດ Binance. ແຕ່ຕອນນີ້ມັນບໍ່ທັນໄດ້ມີຫຍັງເກີດຂຶ້ນ ຂໍ້ຄວາມຫຍັງກໍບໍ່ທັນໄດ້ມີ. ປົກກະຕິມັນຕ້ອງແຈ້ງເຕືອນມາ. ຍັງເນາະ ເງິນບໍ່ທັນໄດ້ເຂົ້າ. ຕອນນີ້ກໍເງິນອອກໄປແລ້ວ ບໍ່ທັນໄດ້ເຫັນ. ນັ້ນໝາຍຄວາມວ່າເງິນເຂົາສົ່ງອອກໄປແລ້ວ ແຕ່ມັນຍັງປະມວນຜົນນີ້ແຫຼະ. ແລະຕອນນີ້ກະເປັນຄລິບທີ່ອັດຕອນເງິນເຂົ້າເນາະ ເປັນເວລາ 9:30 ຂອງ ຊິວ່າ ກໍວ່າມັນຢູ່ໃນມື້ດຽວແຫຼະ ແຕ່ວ່າຕອນນີ້ມັນຈະຄົນລະຊົ່ວໂມງຫັ້ນນະ ແຕ່ປະມານ 2-3 ຊົ່ວໂມງແຫຼະເງິນເຂົ້າ ມັນກໍຊິມີຂໍ້ຄວາມສົ່ງມາວ່າ ເງິນເຮົາໄດ້ຮັບເທົ່ານັ້ນ 96 ຈຸດເທົ່ານັ້ນເທົ່ານັ້ນ ປະມານນີ້. ຂໍ້ຄວາມສົ່ງມາ ເຮົາກໍມາເບິ່ງທີ່ແຈ້ງເຕືອນ ເບິ່ງມາທີ່ Wallet ກໍເບິ່ງ ມາກວດເບິ່ງເບິດວ່າ ມັນແຈ້ງເຕືອນມານີ້ມັນແມ່ນແທ້ບໍ່. ປົກກະຕິມັນກໍແມ່ນແທ້ຫັ້ນແຫຼະ. ສະກຸນເງິນຕົວນີ້ມັນຈະເປັນຂອງ ຊິວ່າຈັ່ງໃດ ເປັນຂອງ USD ແຕ່ເປັນຂອງ Funding ນີ້ ເຮົາສາມາດໂອນໃຫ້ຄົນອື່ນໄດ້. Funding USDT ນີ້ສາມາດໂອນໃຫ້ຄົນອື່ນໄດ້ ແຕ່ຖ້າວ່າມັນເປັນຂອງ USD ຫຼືວ່າເປັນຂອງ Bitcoin ເຮົາກໍຕ້ອງໂອນແບບ Bitcoin. ແຕ່ຕອນນີ້ເຮົາໄດ້ເງິນມາເປັນແບບ USD ເຫັນບໍ່? ເປັນ 1 1 1 101. ສະກຸນເງິນຕົວນີ້ເຮົາຊິຄລິກເບິ່ງວ່າມັນເປັນຂອງສະກຸນເງິນຕົວໃດ. ມັນເປັນສະກຸນເງິນຂອງ USD ແມ່ນແຫຼະ ເປັນຂອງສະປອດຊະດ້ວຍ. ຖ້າມັນມາແບບນີ້ ໃຫ້ທຸກຄົນໄປແລກປ່ຽນໃຫ້ມັນເປັນຂອງ Funding ເນາະ ມັນຈັ່ງຊິສາມາດໂອນໃຫ້ຄົນອື່ນໄດ້. ເພາະວ່າແຊນດີຈະມາ ຕອນນີ້ມັນເປັນຂອງສະປອດ ແຊນດີຈະມາສອນວິທີໃຫ້ ນີ້ ຕົວນີ້ເຂົ້າມາ Transfer ມາ Transfer ແລ້ວເລືອກສະປອດໄປຫາ Funding ເພາະວ່າໂອນໄປ Funding ມັນຈະສາມາດສົ່ງໃຫ້ຄົນອື່ນໄດ້ ແລະເລືອກເປັນ USDT ໃຫ້ມັນເປັນ USDT ເລືອກທີ່ 96 ເລືອກ USDT ນີ້ແຫຼະ ເລືອກ Max ເລີຍ Max ມັນກໍຊິເລືອກໃຫ້ທັງໝົດ ແລະແປງເປັນ ແລະສົ່ງໄປທີ່ Funding ເວົ້າງ່າຍໆ. ຕອນນີ້ມັນກໍສົ່ງໄປແລ້ວ ເງິນເຮົາໃນນີ້ມັນກໍຊິບໍ່ເຫຼືອພໍກີບ. ໃນນີ້ມັນກໍຊິໄປຢູ່ Funding ເຫັນບໍ່? ມາເຂົ້າຢູ່ Funding ຈົນເບິດ. ຈາກນັ້ນ ເຮົາຢາກໂອນໃຫ້ເຂົາແມ່ນບໍ່? ຢາກໂອນໃຫ້ເຂົາ ເຮົາກໍມາເຂົ້າທີ່ Withdraw ເພາະວ່າເຮົາຈະໂອນເງິນໃຫ້ຄົນອື່ນ ເຮົາຕ້ອງໄປເອົາ ຊິວ່າຈັ່ງໃດ ໄປເອົາທີ່ຢູ່ແອັດເດຣສຂອງເຂົາທີ່ເຂົາສົ່ງໃຫ້ເຮົາມາ ໄປກັອບເອົາມາ. ໃຫ້ທຸກຄົນເຂົ້າມາທີ່ວິດດໍ. ຈາກນັ້ນໃຫ້ເລືອກເປັນສະກຸນເງິນ USDT. ໄດ້ເລືອກທີ່ສົ່ງຄຣິບໂຕເນັດເວີກ. ຊ່ອງທີໜຶ່ງແມ່ນໃຫ້ເຮົາວາງທີ່ຢູ່ທີ່ເຮົາກັອບມາ. ຊ່ອງທີສອງແມ່ນໃຫ້ເລືອກເປັນເນັດເວີກ ເປັນ TRC20 ແລະ ໃສ່ຈຳນວນເງິນທີ່ເຮົາຊິສົ່ງໃຫ້ເຂົາ ກໍຄືແຊນດີ້ຈະສົ່ງໃຫ້ 100 ຫຼຽນເນາະ ແຕ່ມັນມີຄ່າທຳນຽມ 1 ຫຼຽນ ແລະ ແຊນດີ້ຈະຂຽນໃສ່ 101 ແລ້ວມັນຈະໄດ້ 100.99 USD. ກະກົດທີ່ໄປ ຖ້າມັນຖືກເບິດແລ້ວກະໃຫ້ກົດໄປທີ່ວິດດໍ. ເຫັນບໍ່? ສັງເກດທີ່ດ້ານລຸ່ມຂອງ 101 ກົດທີ່ວິດດໍ ແປວ່າ ນັ້ນໝາຍຄວາມວ່າສຳເລັດ. ກ່ອນຈະກົດນີ້ໃຫ້ກວດເບິ່ງເບິດເດີວ່າມັນຖືກແທ້ຫຼືບໍ່. ບາງຄົນສົ່ງຜິດອີກ ຈິບຫາຍເລີຍ. ຖ້າວ່າຖືກເບິດ ກວດເບິ່ງເບິດ ຖືກເບິດກໍກົດຄອນເຟີມ. ແລ້ວກະສະແກນເນາະ ຮອດຂັ້ນຕອນນີ້ກະຖືວ່າແລ້ວແຫຼະ. ເບິ່ງໃນປະຫວັດການໂອນການຖອນ ມັນກະຊິບອກວ່າເຮົາອອກໄປ -20 ບໍ່ແມ່ນ -100 ແລະ ຈະມີຮູບໝູໂພຣເຊສຊິງ ກໍຄືມັນກຳລັງທຳການດຳເນີນໃຫ້. ຖ້າມັນມີປຸ່ມຂຽວ ແປວ່າເຮົາໂອນເງິນໃຫ້ເຂົາສຳເລັດແລ້ວ ກໍຊິປະມານນີ້.